ຫຍັງລູກຫຼ້າ? ຢາກໄດ້ ຍິ້ມແຕ່ເຮົາ. ເອົ້າ ກໍຍິ້ມໃສ່ລະ ຄົນອາລົມດີ. ຢູ່ພຸ້ນກໍພາເຮົາແຕ່ຫົວ ອົດບໍ່ໄຫວ ອົດບໍ່ໄຫວ. ເພິ່ນຫົວ ກິນເຂົ້າເດີ ບໍ່ກິນເຂົ້າລົດຫຸ່ນວ່າຊັ້ນນະ. ເພິ່ນກິນເຂົ້າບໍ່ແຊບ ວ່າຊິຊື້ຢາວິຕາມິນມາໃຫ້ເພິ່ນກິນ. ໜຶ່ງມາຊ່ຳນີ້ນີ້ຕ້ອງຂ້າພະຍາດນຳ. ແມ່ນ. ຕ້ອງຊື້ຢາຂ້າພະຍາດມາໃຫ້ນ້ອງນຳ ເພາະວ່າບາງເທື່ອແຫຼະ ມັນເຮັດໃຫ້ເຮົາກິນເຂົ້າບໍ່ແຊບ ອາຫານ. ໂອເຄ ພີ່ນ້ອງ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງລາວ ສະຫວັດດີພໍ່ແມ່ພີ່ນ້ອງທາງໄທ ພໍ່ແມ່ພີ່ນ້ອງທາງຕ່າງປະເທດນຳເນາະ ພີ່ນ້ອງເນາະ. ມາພົບພໍ້ກັນອີກແລ້ວພີ່ນ້ອງ ຄືເກົ່າຄືເດີມ. ມື້ນີ້ກໍໄດ້ແວະວຽນມາທາງບ້ານໂນນສັນ ພີ່ນ້ອງເອີຍ ໄປບໍ່ຖືກມາບໍ່ພໍ້ມື້ນີ້ນະ. ພໍ້ແຕ່ປ່າແມ່ນຕົ້ນກັບປ່າມັນເກົ່າ ພີ່ນ້ອງເອີຍ. ປາທິໂທ ປ່າອ້ອຍເພິ່ນຕັດ ໄຟໄໝ້ປົງໄໝ້ປ່າອ້ອຍ ພີ່ນ້ອງເອີຍ. ນ້ອງສາວເພິ່ນມາພໍ້ ນ້ອງສາວເພິ່ນຢູ່ຂ້າງທາງ. ເອີຍ ສະບາຍດີລູກຫຼ້າ. ສະບາຍດີ. ໂອ້ ມາມ່ານີ້ ທີ່ລຸງເອົາໃຫ້ມື້ກີ້ນີ້ບໍ່ນີ້ນະ? ໂດຍ. ເອົາ ເວົ້ານຳແດ່ ເວົ້ານຳແດ່ ຄືເວົ້າກ້ຽງແທ້ ຫື ມັນເປັນຕາແພງແທ້. ຢູ່ແຖວປ່າອ້ອຍຊີ້ ເຄີຍໄປຕັດປ່າອ້ອຍຢູ່ບໍ່ລູກ? ເຄີຍ. ຮະ? ເຄີຍ. ເຄີຍ. ໂດຍ. ເພິ່ນຈ້າງມັດເທົ່າໃດ? ເພິ່ນຈ້າງມັດເທົ່າໃດ? ເທື່ອກໍຈ້າງມັດລະ 1000 ແລ້ວກໍຈ້າງມັດ 500 ແລ້ວກໍ 600. ມັດລະ 1000 ມັດລະ 500 600. ເອົ້າ ມັນຄືລົດລົງເລື້ອຍໆແທ້ ບໍ່ລູກ? ບໍ່ຮູ້ເລີຍ. ຕັດໄມ້ ໄອ້ອ້ອຍນີ້ ຕັດອ້ອຍດິບ ຫຼືວ່າຕັດອ້ອຍ ອັນວ່າໄອ້ໄຟໄໝ້? ອ້ອຍໄຟໄໝ້. ອ້ອຍໄຟໄໝ້. ໂດຍ. ທາງເອື້ອຍແຕ່ອ້າຍໄລໄປຕັດຢູ່ບໍ່ລູກຫຼ້າ? ລາວກໍໄປຕັດ. ດຽວນີ້ບໍ່ໄດ້ໄປດອກ. ໂດຍ ໂດຍ ໂດຍ. ວິນຫົວຢູ່ເຮົາກະ. ຮະ? ວິນຫົວຢູ່. ວິນຫົວ? ໂດຍ. ເປັນຫຍັງຄືວິນຫົວ? ບໍ່ ເປັນໄຂ້. ເປັນໄຂ້. ໂດຍ. ໂອ້ຍ ໄປ ໄປ ພາຍ່າງໄປ. ເຮືອນຢູ່ໃສເຮືອນນະ? ນີ້ນະເຮືອນ. ໂອ້ ບ່ອນ ບ່າວລີມາກ່ອນ ພີ່ນ້ອງເອີຍ. ບ່າວລີຖິ້ມ ຍັງດີນ້ອງເພິ່ນຖ້າເນາະລູກເນາະ. ໂດຍ. ຖ້າເປັນໝູ່ເຈົ້າແຫຼະ. ຮະ? ຖ້າມາເປັນໝູ່ເຈົ້າ. ຖ້າມາເປັນໝູ່ອ້າຍ. ໂດຍ. ໂອ້ ຄັກແຫຼະຊັ້ນນະ. ຜູ້ໃດ ເກີບກໍບໍ່ໄດ້ໃສ່ບໍ່ລູກຫຼ້າ ໄປນັ້ນນະ? ບໍ່ມີ. ຮະ? ເກີບຂາດ. ເກີບຂາດ? ໂດຍ. ເອົ້າ ຄືວ່າຈັ່ງຊັ້ນ ບໍ່ມີເກີບໃສ່ບໍ່ດຽວນີ້ນະ? ໂດຍ. ແບບໄປຕັດອ້ອຍກໍເຮົາບໍ່ໄດ້ຕັດ ເຮົາເອົານ້ອງ. ໂດຍ. ໃຜຕັດຊະ ໃຜຕັດອ້ອຍນະ? ເອື້ອຍຕຸກນຳ. ເອື້ອຍຕຸກນຳ. ເອື້ອຍເຕ. ໂອ້ ເພິ່ນຂົນດິນ. ເຈົ້າ ເຈົ້າ. ໂອ້ ອັນນີ້ບໍ່ ເອື້ອຍຕຸກຈະ ໂດຍ ສະບາຍດີນ້ອງຫຼ້າ. ມາມ່າມີແຕ່ກ່ອງແດ່ຫັ້ນນະ ມັນເຫຼືອຊ່ຳນັ້ນນະ. ມັນເຫຼືອຫ້າຫໍ່. ໂອ້ ເຫຼືອຫ້າຫໍ່. ບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ໄປ. ບໍ່ໄດ້ເຂົ້າຢູ່ພີ້ ເຂົ້າຢູ່ບ້ານພຸ້ນ. ບໍ່ໄດ້ເຂົ້າ. ໃຊ້ເຮືອນທີ່ນອນຊຸມື້ນະ ໃຊ້ໝ່ອງໃດນະ? ນີ້ ນີ້ບໍ່? ໂດຍ. ໂອ້ ໃສ ໃສ ໂອ້ ໂຕນີ້ບ່ອນເອື້ອຍແຕ່. ໃສເອື້ອຍແຕ່ກັບອ້າຍລາຍນອນໃສນັ້ນນະ? ນີ້ຢູ່ ນອນນີ້. ໂດຍ. ເອົາ ເຈົ້ານອນໃສ ໃສເຈົ້ານະ? ຢູ່ໃນ ນອນໃນພຸ້ນ. ໂດຍ. ເອົ້າ ເອື້ອຍແຕ່ ຊ່ວງໜາວໆ ເອື້ອຍແຕ່ນອນນອກຕິ ເອື້ອຍແຕ່ກໍໄດ້. ໂດຍ. ໂອ້ ຄັກແຫຼະ. ໂອ້ຍ ສະແມ່ນໜ້າຄືກັນພີ່ນ້ອງເອີຍ ພຸ້ນນະ ຊົງດຽວກັນເລີຍ. ດຽວຕັດ ດຽວ ຕັດຜົມກໍຄືກັນ. ຕັດຜົມກໍຍັງຄືກັນຢູ່. ໂດຍ. ອັນວ່າ ນ້ອງເຈົ້າວ່າເຈົ້າໄປຕັດອ້ອຍຕິ? ໂດຍ. ຮັບຈ້າງໄດ້ມື້ເທົ່າໃດນາງ? ລະມື້ເທື່ອກໍໄດ້ 20 ເທື່ອກໍໄດ້ 30 ເທື່ອກໍໄດ້ 50 ມາເທື່ອກໍໄດ້ 10 ພັນ. ເທື່ອໄດ້ 10 ພັນ. ໂດຍ. ບາງ ຫຼາຍໆສຸດໄດ້ເທົ່າໃດນະ? ໄດ້ 20 ໄດ້ 20 ພັນ. ໂດຍ. ເບິ່ງລູກຫຼ້າ ນິດໄມ້ໃຫ້ອ້າຍແດ່. ໄດ້ 20 ພັນ ວ່າຊັ້ນວ່າ. ໂດຍ. ໄດ້ຈັກຮ້ອຍມັດນະ? ໄດ້ຈັກຮ້ອຍມັດນະ? ເທື່ອກໍໄດ້ 50 ມັດ ເທື່ອກະ 40 ກໍ 20 ພັນ. 40 ມັດໄດ້ 20 ພັນ. ນັ້ນ ເທື່ອກໍ 100 ບໍ່ແດດ ແດດນີ້ ແດດນີ້ ຮ້ອນແດດ. ໂດຍ. ຮອດ 100 ດອກ ເທື່ອກໍໄດ້ 50. ໂອ້ ຄັນແດດແຮງ ຄັນບໍ່ແດດແຮງກໍໄດ້ 100. ຄັນບໍ່ແດດແຮງກໍໄດ້ 100. 100 ມັດນີ້ບໍ່ລູກຫຼ້າ? ໂດຍ. 100 ມັດນີ້ໄດ້ເທົ່າໃດ? 50 ພັນ. ໂດຍ. ໂອ້ ເຈົ້າຜູ້ດຽວນີ້ບໍ່? ເຮົາຜູ້ດຽວ. ຮະ? ເຮົາຜູ້ດຽວ. ຄືຊິເກັ່ງແທ້ ເກັ່ງຢູ່ເດ້ ຕັດມັດ ຕັດອ້ອຍໄດ້ 100 ມັດນີ້ນະ. ໂດຍ. ຜູ້ນ້ອຍໆນີ້ເດ້ ເຮັດຫຍັງ? ເອົານ້ອງ. ເອົານ້ອງ. ໂດຍ ໂດຍ ໂດຍ. ນ້ອງກໍຢູ່ນຳແມ່ແຕ. ໂດຍ. ລ້ຽງໄກ່ພ້ອມບໍ່ລູກຫຼ້າ? ໄກ່ນະ ໄກ່ເອົາມານຳພໍ່. ໄກ່ເອົາມາແຕ່ນຳພໍ່ເຈົ້າ? ໂດຍ. ສວນມັນໃຜຊະລູກຫຼ້ານີ້ນະ? ສວນມັນເອື້ອຍແຕ. ສວນມັນເອື້ອຍແຕ. ໂດຍ. ອັນນີ້ບໍ່ ໄກ່ນະ? ໂດຍ. ບ່ອນລັກປູນນະ ບໍ່ໄດ້ແມ່ນຂອງລາວ. ອໍ ໝ່ອງລັກປູນຂາວໆພຸ້ນບໍ່? ໂດຍ. ໂດຍ. ຂອງລາວ ໂຕລັກປູນນະ. ໃຜຊື້ໃຫ້ລູກຫຼ້າ? ພໍ່ຕຽງ. ພໍ່ຕຽງຊື້ໃຫ້. ໂດຍ. ເພິ່ນແຖມມັນນຳພ້ອມ. ໂດຍ. ໄດ້ຫົດຢູ່ບໍ່ມັນນີ້? ໄດ້ຫົດຢູ່ບໍ່? ຊື້ເອົາມັນ. ແລ້ວຈະວ່າໄດ້ຫົດນ້ຳມັນຢູ່ບໍ່? ຫົດແຕ່ແຖວໃກ້ໆນີ້. ເອົາ ກໍຫົດເບິດນັ້ນແຫຼະ ມື້ລະຈອກ ມື້ລະຈອກ. ອ້າວ ກິນນ້ຳບໍ່ເບິດກະເທໃສ່ນະ. ຊ່ຳນະ. ມັນກໍເປັນຫົວແຫຼະ. ເປັນຫົວແລ້ວ? ໂດຍ ຊ່ຳໂປ້ມືນີ້. ໂອ້ ມັນກໍເລີ່ມເປັນຫົວແລ້ວນ້ອງເອີຍ ເພາະວ່າອັນນີ້ເນາະ. ໂດຍ. ເອົ້າ ຢູ່ບ້ານເຈົ້າມັນຄືປູກມັນແຕ່ໄວແທ້ນ້ອງຫຼ້າ? ບ້ານຊຸມເຮົາຕອນໄດ້ກົ້ນເລີຍ. ບໍ່? ບ້ານພວກເຮົານະປູກແຕ່ເດືອນ ເດືອນ 12 ເດືອນ 12 ເພິ່ນກໍກົ້ນແລ້ວ. ກົ້ນມັນ ເພາະວ່າບ້ານອ້າຍເພິ່ນທັນໄດ້ປູກເດ້. ໂດຍ. ເດືອນ 5 ເດືອນ 6 ພຸ້ນເພິ່ນປູກນ້ອງຫຼ້າ. ອັນນີ້ ໂອ້ ຈົນໃຫຍ່ເລີຍພີ່ນ້ອງເອີຍ ມັນ ຊ່ຳນະ ຊ່ຳກົກເສົາໂຕນີ້ແຫຼະ. ມັນບໍ່? ມັນຢູ່ບ້ານເຮົານະ. ຫົວມັນນະບໍ່? ໂດຍ. ໂອ້ ມັນກໍຄັກແຫຼະ ເວົ້າໄດ້ກໍໄດ້. ເພິ່ນໃສ່ປຸຍນະ ລ້ຽງປຸຍ. ເພິ່ນໃສ່ປຸຍ ລ້ຽງປຸຍເອົາ. ໂດຍ. ກິນເຂົ້າກັບຫຍັງມື້ເຊົ້ານີ້? ເຮົາຍັງບໍ່ໄດ້ກິນ ມີແຕ່ເອື້ອຍຕຸກພຸ້ນແຫຼະ. ເອື້ອຍຕຸກກິນເຂົ້າກັບຫຍັງ ເອື້ອຍຕຸກນະ? ຄືບໍ່ແບ່ງນ້ອງແດ່? ແບ່ງລະ ເຜັດ. ເອີ ເຜັດ. ມາມ່ານີ້ບໍ່ເຜັດເດ້ນີ້ນະ. ໂດຍ. ໂດຍ ນ້ອງຫຼ້າ ສະບາຍດີ. ອັນນີ້ກໍນ້ອງອີກບໍ່ນີ້ກໍໄດ້? ນ້ອງຫຼ້າ. ໂອ້ ຫຼ້າສຸດເລີຍແຫຼະນີ້. ຕອນທີ່ແມ່ເສຍຕອນນັ້ນບໍ່? ແມ່ນເຈົ້າບໍ່? ແມ່ນແນ່ເນາະ. ແມ່ເຈົ້າເສຍປະຜູ້ນີ້ບໍ່? ບໍ່ ມີຜູ້ໜຶ່ງອີກ ຜູ້ນີ້ ນ້ອງຜູ້ນີ້. ນ້ອງຜູ້ນີ້ອີກ? ໂດຍ. ໂອ້ ຄັກແລ້ວ ບລັອກດຽວກັນເບິດເລີຍອັນນີ້ນະ. ອັນນີ້ຜູ້ຍິງຜູ້ຊາຍນາງ? ຍິງເບິດສີ່. ຍິງເບິດສີ່ເລີຍ? ໂດຍ. ນ້ອງເຈົ້າທັງໝົດທັງມວນມີຈັກຄົນພີ່ນ້ອງເຈົ້ານະ? ມີຫ້າຄົນ. ມີຫ້າຄົນ ມີຍິງສີ່ຄົນ? ມີຍິງສີ່ ຊາຍໜຶ່ງ. ທີ່ຜູ້ແມ່ເສຍປະນະບໍ່? ແມ່ນ. ບໍ່ ຂອງເພິ່ນນີ້. ອັນນີ້ຈັກປີແລ້ວນາງ? 2 ປີແລ້ວ. 2 ປີແລ້ວ. ໂດຍ. ຈ້ຳນ້ຳຊ້າງເລີຍ 2 ປີ. ຕອນນັ້ນອ້າຍຍັງຢູ່ໄທຢູ່ຕອນນັ້ນນະ ທີ່ວ່າ ອັນວ່າ ຕອນທີ່ແມ່ເຈົ້າເສຍເດ້ເນາະ ຕອນນັ້ນເນາະ. ແມ່ນ. ທີ່ພີ່ນ້ອງເພິ່ນມາຖ່າຍເຂົາ ບໍ່ຕຽງມາຕອນນັ້ນ. ໂອ້ ຕອນນີ້ພໍ່ແຕ່ງງານໃໝ່ຍັງນ້ອງລະ? ຍັງບໍ່ໃຫ້ເພິ່ນເອົາ. ຍັງບໍ່ທັນໄດ້ໃຫ້ເອົາ. ໂດຍ. ມາມ່ານີ້ບໍ່ພໍເດີ ຍັງດີເດ້ ມັນເຫຼືອຢູ່ນີ້ນະ ເກືອບເປັນເບິດແລ້ວ. ເອີ ພໍ້ກັນຢູ່ເຮືອນເອື້ອຍອ້ອມ. ພໍ່ເພິ່ນຢູ່ເຮືອນເອື້ອຍອ້ອມວ່າຊັ້ນວ່າ. ໄປຫຼິ້ນນຳເອື້ອຍອ້ອມເບິດມື້ມື້ນີ້ນະ. ນັ້ນແຫຼະ ເພິ່ນວ່າຖາມມາກິນເຂົ້າຫຍັງ ວ່າບໍ່ທັນໄດ້ກິນ ເພິ່ນວ່າ. ໂອ້ຍ ໄດ້ກ່ອງຢ່າງດີ ໄດ້ກ່ອງຢ່າງດີ ມາມີມາມ່າຫ້າຫໍ່. ເອົ້າ ບໍ່ເປັນຫຍັງເນາະນ້ອງເນາະ. ກ່ອງກໍເອົາໄປ ເອົາໄວ້ໄກ່ໄຂ່. ໄຂ່ໄກ່ເດ້. ໄວ້ໃສ່ໄຂ່ໄກ່. ໂດຍ. ເພິ່ນປືດຫາ. ເອົ້າ ບໍ່ໄດ້ຊື້ໄກ່ພັນມາລ້ຽງຄືເຮືອນເອື້ອຍນັ້ນບໍ່? ບໍ່ ຈັກໄປຊື້ຢູ່ໃສ. ໂອ້ ບໍ່ຕຽງເພິ່ນຊື້ມາແຕ່ທາງໃດເນາະນັ້ນເນາະ. ນັ້ນ ໜ້າສົນໃຈເດ້ ລາວວ່າໄຂ່ຊຸມື້ລາວວ່າ. ຢາກໄດ້ຢູ່. ມັນລະ ມັນເບາະກ່ອນຊິເອົາໃຫ້. ໂອ້ ມັນເບາະກ່ອນຊິເອົາໃຫ້. ມາຊິຫວີຜົມໃຫ້ມັນນີ້. ອ່ະ ຫວີ ເອົາຫວີ ນີ້ຫວີ ນີ້ ນີ້ຫວີ ນີ້ ເອົາຫວີບາດນີ້. ໂອ້ຍ ຫວີກໍໄດ້. ເຮົານີ້ແຫຼະຂໍ. ເຈົ້າຂໍເອງ. ຊິໃຫ້ດອກສອງໂຕພໍດີ. ໂອ້ຍ ຊິແມ່ນໃຫ້ຫຼາຍແທ້ ຄືວ່າແນ່ ສອງໂຕ. ສອງໂຕ ປັນກັບພໍ່ນີ້. ໄກ່ນີ້ກໍລ້ຽງໄກ່ນຳຕິນາງ? ຕອນມາຕອນນັ້ນຍັງບໍ່ທັນໄດ້ລ້ຽງເລີຍເນາະ. ຍັງ. ມັນນີ້ໄດ້ຫົດຢູ່ບໍ່ນ້ອງ? ບໍ່. ມັນຄືງາມແທ້ເລີຍ. ມັນຄືງາມແທ້. ຫົດກະມື້ລະສອງ ໂອ້ ໃກ້ໆ. ນີ້ຢູ່ຫວ່າງນີ້ແຫຼະ. ທ່ຽວໄປທ່ຽວມາເລີຍ ເພິ່ນຫັກຫັ້ນນະ ລູກແບບ ໂດຍ ໂດຍ. ເຈັບ ເບິ່ງ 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 ມີຜົມ. ໃຜມາ ອັນວ່າເຮັດເຮືອນໃຫ້ນ້ອງລະ? ສ້າງຢູ່ບ້ານນີ້ແຫຼະ. ໂອ້ ແມ່ນວ່າຜູ້ໃຫຍ່ໃຈດີກະທັງບ່າວຕຽງກັບສາວບຸນ. ໂອ້ ປູນນີ້ກະ ທັງບ່າວຕຽງ ບ່າວຕຽງ. ອັນໃດເນາະ? ປູນນີ້ບໍ່? ແມ່ນ. ຈັກສອບ ເພິ່ນເອົາມາໃຫ້ຈັກສອບປູນ? 40 ສອບ. ໂອ້ ສອງໂຕນ. ສອງໂຕນ. ມີເຫຼັກ. ແຕ່ເຮືອນຫຼັງບໍ່ໃຫຍ່ປານໃດເນາະ ກະຊິພໍຢູ່ແລ້ວມັ້ງ ອ້າຍວ່າເນາະ ຊິບໍ່ພໍກໍຂາດບໍ່ຫຼາຍດອກ ອ້າຍວ່າ. ໂດຍ. ຄູນເທົ່າໃດນ້ອງ? ເຮັດເທົ່າໃດຄູນເທົ່າໃດນັ້ນນະ? 6 ຄູນ 6. 6 ຄູນ 6. ໂດຍ. ບລັອກອີກກໍຂອງບ່າວຕຽງ. ບລັອກກໍຂອງບ່າວຕຽງ. ໂດຍ. ພໍດີອັນວ່າບ່າວຕຽງເພິ່ນໄປສົ່ງແມ່ນ້ອງ ອີ່ຫຍັງເນາະ ນ້ອງອ້ຳບໍ່ ນ້ອງອ້ອມເນາະ. ນ້ອງອ້ອມ. ແມ່ນ້ອງອ້ອມໄປສົ່ງ ອັນວ່ານ້ອງອ້ຳໄປໂຮງບານ ໂຮງໝໍແຂວງ ແລ້ວເພິ່ນບໍ່ມີເວລາໄປຮັບມາ ເພິ່ນກໍເລີຍໃຫ້ຊຸມອ້າຍກັບບ່າວລີຮັບມາໃຫ້. ຄິດວ່າໄປໄທປະນ້ອງເລີຍ. ເອີ ອັນນັ້ນແຫຼະບໍ່? ໃຜ? ຊຸມອ້າຍນີ້ບໍ່? ໂດຍ. ບໍ່ ອ້າຍບໍ່ໄດ້ນີ້ ເພາະວ່າອ້າຍມີງານຮັບຜິດຊອບຢູ່ທາງໝູ່ບ້ານສາຍບຸນ ອ້າຍກໍເລີຍບໍ່ແລ່ນມາພີ້. ໂດນໆ ອັນນີ້ມີໂອກາດ ມື້ນີ້ກໍວັນວາເລັນທາຍ ເມຍໄປນຳໄດ້ມື້ນີ້ ປະເມຍໄວ້ບ້ານ ເຮືອນໄອ້ທົ່ງພຸ້ນເດນີ້ນະ. ພີ່ນ້ອງເອີຍ ເພາະວ່າອັນນີ້ປະເມຍໄວ້ຢູ່ບ້ານໄອ້ທົ່ງ ຈັກໜ້ອຍຄ່ອຍຄ່ຳລົງແລງ. ຮະ? ຄືວ່າມານຳ. ເມົາລົດ ເມົາລົດ. ເອົ້າ. ຄົນບໍ່ເຄີຍພໍ້ລົດເມົາ. ເທື່ອໜ້າເອົາມາຫຼິ້ນນຳເດີ. ໂດຍ. ຂຶ້ນເຮືອນພຸ້ນແຫຼະ ຊິເອົາມາຫຼິ້ນນຳ. ໂດຍ. ຄັນວ່າເມຍບ່າວລີມານຳ. ພີ່ນ້ອງເອີຍ. ຄິດວ່າ ອ້າວ ວ່າລຸງເຮີມໄປໃສແລ້ວ. ຊ່ວງໜາວໆ ພວກນັ້ນຫັ້ນ ນອນນອກບໍ່? ແມ່ນ ນ້ອງນອນໃນ. ເກີນ ເຈົ້າກໍໄດ້ ກະຫາແນວຂັງ ເອົາສັງກະສີຂັງ. ອໍ ແລ້ວກໍຍັງໜາວຄືເກົ່າແຫຼະ. ໜາວຫັ້ນແຫຼະ ມັນຕ່ຳ ນ້ຳໝອກຢົດໃສ່ຫົວພຸ້ນແຫຼະ ແບບນີ້ເນາະ. ມີເງິນຢູ່ຫວາ? ເພິ່ນວ່າ ນ້ອງຕຸກວ່າ ເອີຍວ່າ ຢາກໄດ້ດອກໄມ້ກຸຫຼາບເດ້ ເພິ່ນວ່າໄດ໋. ຢາກໄດ້ດອກໄມ້ກຸຫຼາບ ໄປຫາໃສລະພີ່ນ້ອງ ບາດທີນີ້? ເພິ່ນເຫັນຢູ່ແກ້ງແຮດເດ້. ແກ້ງແຮດເດ້. ຫຼາຍ ຫຼາຍແຮງ ດອກລະ ຫຼາຍແຮງ 20,000. ດອກລະ 20,000. ແພງກໍແພງ. ມັນເປັນດອກດຽວຫັ້ນນະ. ດອກດຽວ ດອກ 20,000. ໃຫຍ່ກ່ອນ ໃຫຍ່ກ່ອນ ໃຫຍ່ກ່ອນ. ຫາຜູ້ບ່າວ ໃຫຍ່ກ່ອນ ບໍ່ຍາກດອກ ໃຫຍ່ແລ້ວນະ ໃຫຍ່ແລ້ວນັ້ນ ຜູ້ບ່າວຊື້ໃຫ້ເອງດອກ ໃຫຍ່ແລ້ວນັ້ນ. ໂອ້ ນ້ອງຍັງບໍ່ເຄີຍໄດ້ຈັກເທື່ອ. ໂອ້ ໂຕຂີ້ລ້າຍເວີຍ ໂຕກໍບໍ່ໄດ້ແລ້ວ. ອ້າວ ບໍ່ໄດ້ກ່ຽວ ເນາະ ຕຸກເນາະ. ເຮົາບໍ່ໄດ້ຂີ້ລ້າຍ. ອ້າຍເວົ້າຫຍອກ. ນີ້ເຮົາ ນ້ອຍໃຈແລ້ວເນາະຕຸກ. ບ່າວ ບ່າວ. ໂດຍ. ເຮົາຊິຊື້ແນວໃຫ້ບໍ່ນີ້? ຊື້ບໍ່? ຢູ່ຫ້າຄົນບໍ່? ຢູ່ຫ້າຄົນບໍ່? ອ້າວ ພີ່ນ້ອງເອີຍ ແວະວຽນມາຫຼິ້ນນຳນ້ອງ ກໍເລີຍເອົາມາມ່າໃຫ້ຫ້າຫໍ່ ເງິນອີກ 50,000 ລູກຫຼານ. ໂດຍ ຂອບໃຈເດີ. ເອົ້າ ມີສ່ຳນີ້ອ້າຍກໍໄດ້. ໂດຍ. ຍາດເດີ. ມາຊິປັນກັນມາເບິ່ງ. ເອົາ ເອົາ ປັນກັນໄດ້ ປັນກັນໄດ້ໃດ. ນີ້ນະ ໃຫ້ເອື້ອຍແຕກັບພີ່ອ້າຍ. ເອີ ມິກ. ເອີ ເອົ້າ ເອື້ອຍໄດ້ຊະ ຜູ້ລະ 10,000. ບໍ່ໄດ້ບໍ່? ໂອ້ ຕະຫຼົກແດ່ນາງອັນນີ້ເນາະ. ເອີ ພີ່ນ້ອງເອີຍ ມາມ່າຄົນລະຫໍ່ ໃຜຢາກກິນຫຍັງຊື້ກິນບາດນີ້ ແຕ່ຊື້ສະເພາະມັນຈຸບເດ້ ບໍ່ຈຸບກະຕື່ມໃສ່ເອງເດີ. ປັນກັນ ເອີ ແບ່ງກັນຖືກນຳພີ່ນ້ອງເນາະ. ໂອ້ຍ ຜູ້ນ້ອຍໆ ແລ້ວກະຍ່າງໄປຍ່າງມາຢູ່. ແຕ່ວ່າເວົ້າເຖິງນີ້ ເຈົ້າໄດ້ເນາະ ເປັນເສົາຫຼັກເນາະຕອນນີ້ເນາະ. ແມ່ນ ກັບອ້າຍໄລ ກັບອ້າຍໄລ ກັບພີ່ອ້າຍເພິ່ນ ພີ່ນ້ອງເອີຍ. ກັບໄດ້ ເບິ່ງນີ້ກວ່າເວົ້ານະ. ໄດ້ແລ້ວ ອັນວ່າ ອັນຜູ້ນ້ອຍໆສຸດເດ້ນາງ ບາດນີ້ ຜູ້ນ້ອຍສຸດມີອີກບໍ່? ເພິ່ນບໍ່ ມີຜູ້ດຽວນີ້ແຫຼະ. ມີນີ້ບໍ່? ແມ່ນ. ແລ້ວພີ່ນ້ອງຫ້າຄົນບໍ່? ແມ່ນ. ເອົ້າ ຢູ່ນີ້ຄືສີ່ ຜູ້ໜຶ່ງໄປໃສຊະ? ອ້າຍກໍໃຫຍ່ແລ້ວ ບໍ່ແມ່ນ 20 ປີແລ້ວບໍ່? ອ້າຍເຈົ້າບໍ່? ແມ່ນ. ໂອ້ ຊິເຂົ້າ 30 ແລ້ວ. ໂອ້ 20 ປາຍ 29. ອັນຜູ້ນັ້ນເດ້ ຜູ້ນັ້ນຈັກປີ ນາງຕຸກ? ຈັກປີ? ເອົ້າ 12 12. 12. ໂດຍ. ເອີ ອັນນີ້ 10 ປີ. ໂດຍ. ຕັ້ງແຕ່ເຈົ້າອາຍຸຈັກປີນາງ? 18. 18 ປີ. ໂອ້ ໂດຍ ສະບາຍດີນ້ອງຫຼ້າ. ປາໂທ້ ເຮັດຫຍັງ? ກຳລັງຊິເອົາດິນເຂົ້າເຮືອນບໍ່? ໂອ້ ໄຄຢູ່ ມື້ນີ້ມັນລົມເນາະ. ຄັນແດດໆນີ້ກໍບໍ່ສູ້ຄືກັນເດ້ພີ່ນ້ອງເອີຍ. ຫວ່າງທ່ຽງນີ້ ປາໂທ້ ຫວ່າງທ່ຽງນີ້ເປັນວິນ ເປັນວິນ. ອ້າຍຍັງເວົ້າຢູ່ຫວ່າງທ່ຽງນີ້ເດ້ ໃຈຊິຂາດ ຕົກມາແລງໆ ໂອ້ຍ ໜາວເອົາເລື່ອງບາດທີນີ້. ບະ ໜາວໆຊີ້ເນາະ. ວັນວາເລນທາຍ ວັນວາເລນທາຍໄປຊື້ໝູກະທະເດີ ມາສູ່ນ້ອງກິນ. ເອົາເງິນໃສຊິວ່າ ເງິນ 50 ບໍ່ຈຸບຊະ. ເອີ ຊຸດໜຶ່ງເທົ່າໃດເຮີ້ຍ? ຊຸດໜຶ່ງເທົ່າໃດ? ຊຸດໜຶ່ງ 65. ຊຸດໜຶ່ງ 65. ແມ່ນ. ເອົ້າ ອ້າຍຄືຊິບໍ່ມີຕື່ມໃສ່ໃຫ້ວະ? ຮະ ຊຸເຈົ້າແບ່ງກັນແລ້ວ ຊຸເຈົ້າຊື້ມາມ່ານັ້ນກິນ. ເຮົາກິນມາມ່ານີ້. ເອົາ ເປັນຫຍັງ? ໂຮມໄວ້ບໍ່ລູກ? ມື້ລະ 20 ບາດ ມື້ລະ 10. ຄັນແມ່ນວ່າຊິຊື້ມາກິນຢູ່ເຮືອນກໍບໍ່ມີໝໍ້. ໝໍ້ບໍ່ມີອີກ? ບໍ່. ເອົາເລື່ອງອີກ. ຊື້ຫຼາຍຄົນແບບນີ້ນະ ຄັນໝໍ້ນີ້ ຄັນໝໍ້ດາດນີ້ບໍ່ພໍ ບໍ່ທັນ. ຕ້ອງຈຸ່ມໂລດເນາະ. ເອົ້າ ເທໂລດໄດ໋ນາງ ຕົ້ມແບບໝໍ້ເດືອດໆ ໃສ່ໂລດບາດນີ້ ຕັກໃຜຕັກມັນເລີຍ ອີ່ມແບບນັ້ນນະ. ແຕ່ກີ້ກະຢູ່ບ້ານກະຊື້ມາໃຫ້ພໍ່ກິນ ກໍພໍ່ເຮັດເອົານັ້ນເລີຍ. ແມ່ນ ແບບນັ້ນມັນຈັ່ງ ໜຶ່ງມາມັນທັນໃຈ ແມ່ນ ສອງມາມັນໄດ້ກິນພ້ອມກັນ. ອັນນີ້ໄດ້ຜູ້ ຄັນວ່າ ຄັນຍ່າງນະ ຜູ້ນີ້ຊິກິນໄວກວ່າໝູ່ນີ້ນະ. ເຮືອນນີ້ເພິ່ນເອີ້ນວ່າ ອັນນີ້ບໍ່ນ້ອງ ເພິ່ນເອີ້ນວ່າ ມາເຮັດຫຼັງຄາໃຫ້ແລ້ວ ເພິ່ນຊິມາມຸງໄດ້ບໍ່? ແມ່ນ. ສັງກະສີຫຍັງໄດ້ມາເບິດເຫຼັ້ມຄົບ ໄດ້ຫຍັງແລ້ວນີ້ນະ? ວ່າມື້ນີ້ແຫຼະວ່າຊິເອົາສັງກະສີມາສົ່ງ ວ່າຍັງບໍ່ເຫັນຢູ່. ໂອ້ ສາວບຸນແວະມາຢູ່ບໍ່ມື້ນີ້? ບໍ່. ບໍ່ໄດ້ມາ. ມາກັບລົດນັ້ນແຫຼະ. ອໍ ມາລົດກັບລົດສັງກະສີ ແຜ່ນອີໂລຊິງ. ໂອ້ຍ ໂດຍ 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 ພີ່ນ້ອງເອີຍ ອັນນີ້ແມ່ຍິງເບິດເລີຍ ຜູ້ຊາຍຜູ້ດຽວ ອ້າຍກົກໝູ່ ທີ່ເຫຼືອຜູ້ສາວເບິດ. ຕິໂທ ໃຫຍ່ມາໄປໄທບາດທີນີ້ ສະບາຍ ຫາເງິນໃຜເງິນມັນ. ບໍ່ໄປໄທດອກ. ໄປໃສຊັ້ນນະລູກ? ຕັດອ້ອຍຢູ່ວ່າບໍ່? ຮະ ຕັດອ້ອຍເນາະ ມັກສາວຕັດອ້ອຍນະ ນີ້ສາວຕັດອ້ອຍນະ ນີ້ນະ. ບໍ່ແມ່ນ. ຮະ? ບໍ່ແມ່ນ. ເປັນຈັ່ງໃດຄືວ່າບໍ່ແມ່ນ? ເອົ້າ ຢາກເປັນຫຍັງ? ຢາກເປັນຫຍັງ? ໃຫຍ່ມາຢາກເປັນຫຍັງ? ເຮົາບໍ່ຢາກເປັນຫຍັງ ເຮົາຢາກໄປຫາປ້າ. ຢາກໄປຫາປ້າຢູ່ໃສ? ປ້າພຸ້ນແຫຼະ. ຢູ່ໃສເນາະ? ປ້າພຸ້ນແຫຼະ. ຢູ່ແບບ ຢູ່ບ້ານພໍ່ເຮົາພຸ້ນ. ຫາອາ. ຢູ່ປາກເຊ. ໄປຫາອາ ໄປຫາປ້າ. ເອົ້າ ພໍ່ເຈົ້າຄົນປາກເຊຕິລູກ? ແມ່ນ. ອັນນີ້ເຄີຍເຫັນຢູ່ບໍ່? ກໍເຄີຍເມືອນ້ອຍໆຊ່ຳນີ້ແຫຼະ. ຊ່ວງໜ້າພາກັນເມືອກັບພໍ່ ພາກັນຂີ່ລົດອີຫ້າງອະ ເມືອອັດສີອັດຫາ. ລົດຫຍັງ? ລົດມໍໄຊນີ້? ແມ່ນ. ກໍໄປເລື້ອຍໆ. ເມືອບ້ານແມ່ກະບ້ານປາໄຫຼ່ເດ້. ອໍ ປາໄຫຼ່ນີ້ບໍ່? ປາໄຫຼ່ຕະຫຼາດດົງນີ້ເດ້. ນັ້ນແຫຼະ ນັ້ນແຫຼະ ປາໄຫຼ່ຕະຫຼາດດົງນີ້ແຫຼະ. ພາກັນເມືອໄປເລີຍ ຢູ່ດຽວນີ້ແຫຼະ. ເອົ້າ ແລ້ວເປັນຈັ່ງໃດ ເປັນຈັ່ງໃດຄືໄດ້ມາຢູ່ບ້ານອັນນີ້ເນາະ? ບ້ານ ຈັກນຳແມ່ ນ້ອງນີ້ບໍ່? ທຳອິດນ້ອງກໍຢູ່ດົງໝາກງິ້ວ ແລ້ວກະແມ່ເພິ່ນຢູ່ພີ້ເດ້. ໂອ້ ເພິ່ນມາຕັ້ງແຕ່ນ້ອຍໆພຸ້ນ. ໂດຍ ໂດຍ. ນັ່ງຢູ່ດີໆນີ້. ພໍ່ຢູ່ໃນບ້ານຢູ່ຜູ້ດຽວບໍ່ນາງນະ? ແມ່ນ ເພິ່ນກະໄປຂຶ້ນອ້ອຍ. ຂຶ້ນອ້ອຍ. ໂດຍ. ລົດໜຶ່ງເທົ່າໃດນາງ ເພິ່ນຈ້າງຢູ່ບ້ານເຮົາຂຶ້ນອ້ອຍນີ້? ເອົາເປັນຕັນເນາະ ເຈົ້າກໍເນາະ ອາໄລ ຖາມພີ້ເດີ ຖາມຜູ້ເຄີຍຂຶ້ນນີ້. ໂດຍ. ຕັນໜຶ່ງບາງໝ່ອງກໍ 25 ບາງໝ່ອງກໍ 30 ຫັ້ນແຫຼະ. ບາງໝ່ອງກໍ 70. ຕັນໜຶ່ງ 1000 ໂລນີ້ບໍ່? ແມ່ນ. 1000 ໂລ. ຫຼືວ່າເຮົາຈະເອົາເປັນຖ້ຽວ ຖ້ຽວໜຶ່ງ 70 80 ກໍວ່າກັນຫັ້ນແຫຼະ. 70 80 ພັນນີ້ບໍ່? ໂດຍ ຕາມລົດນະ. ເອົາເລື່ອງພີ່ນ້ອງເອີຍ ປ້າ. ມື້ອື່ນກໍຊິໄປຖ້າ ຕົກໄດ້ລູກ. ວຽກຫຍັງ. ອໍ ໄປຂຶ້ນຢູ່ໃສນ້ອງຫຼານນະ? ຢູ່ໃກ້ໆບ້ານນີ້ແຫຼະ ໃກ້ໆວັດທາງອອກ. ໂອ້ ເພິ່ນກໍຄົນເຂົ້າໂຮງງານນ້ຳຕານນະບໍ່? ແມ່ນ. ໂດຍ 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 ໂດຍ. ແຕ່ກີ້ນີ້ ແຕ່ກີ້ແຖວນີ້ມັນເປັນປ່າບໍ່ແຕ່? ຖາມອັນນີ້ເດີ ອັນ ນີ້ ແຖວນີ້ເປັນປ່າໄປເລີຍ. ປ່າໂຄກນີ້ບໍ່ເນາະ? ແມ່ນ. ໂຄກແກມດົງ ເພາະວ່າຖ້າໄປນີ້ມັນກໍຊິເປັນດົງ. ອໍ ດົງ ດົງທີ່ແບບມີໜູຫວາຍໜູຫຍັງຊີ້ບໍ່? ແມ່ນ ຖ້າວ່າຂວາມມາພາກນີ້ ເປັນໂຄກ ປະມານນີ້ມັນຊິເປັນໂຄກແກມດົງແລ້ວ. ອໍ ເວົ້າງ່າຍໆ ບະເພິ່ນເອີ້ນເນາະ. ໂດຍ. ບ້ານເຮົາເອີ້ນບະ. ໂດຍ. ໝ່ອງຫົກໝ່ອງອັນນີ້. ເຈົ້າ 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 ມີຫຍັງລູກຫຼ້າ? ຍິ້ມແຕ່ເຮົາ. ເອົ້າ ກໍຍິ້ມໃສ່ລະ ຄົນອາລົມດີ. ຢູ່ພຸ້ນກໍຫັ້ນ ພາເຮົາແຕ່ຫົວ ອົດບໍ່ໄຫວ. ອົດບໍ່ໄຫວ. ເປັນຫົວ. ກິນເຂົ້າເດີ ບໍ່ກິນເຂົ້າລົດຫຸ່ນວ່າຊັ້ນນະ. ເພິ່ນກິນເຂົ້າບໍ່ແຊບ ວ່າຊິຊື້ຢາວິຕາມິນມາໃຫ້ເພິ່ນກິນ. ໜຶ່ງມາຊ່ຳນີ້ນີ້ຕ້ອງຂ້າພະຍາດນຳ. ແມ່ນ. ຕ້ອງຊື້ຢາຂ້າພະຍາດມາໃຫ້ນ້ອງນຳ ເພາະວ່າບາງເທື່ອແຫຼະ ມັນເຮັດໃຫ້ເຮົາກິນເຂົ້າບໍ່ແຊບອາຫານ ເພາະວ່າມັນຕ້ອງຖ່າຍພະຍາດ. ອັນນີ້ກໍຄືເຫັນບໍ່ນີ້ ຖ່າຍພະຍາດເລື້ອຍ ຕຸ້ຍບໍ່? ເຮົາບໍ່ຢາກຕຸ້ຍດອກ. ຕອບແບບໄດ້ໃຈເລີຍ ເຮົາບໍ່ຢາກຕຸ້ຍດອກ ວ່າຊັ້ນວ່າ. ຈ່ອຍຊະເຈົ້ານະ ໃຫ້ອ້າຍຕຸ້ຍຜູ້ດຽວ. ເອົາພໍດີໆເນາະ. ເປັນຜູ້ສາວບໍ່ຢາກຕຸ້ຍດອກ ຜູ້ສາວຫັ້ນນະ. ຢ່າເວົ້າ ບັດໃຫຍ່ມາແລ້ວຄືກະພຸ້ຍເຮັດໄດ້ອີກບາດນີ້. ມື້ນີ້ກໍນ້ອຍໆກໍຫົວນຳໝູ່ອີກ. ຜູ້ນ້ອຍໆຮູ້ຈັກອີກ ອັນນີ້ກໍໄດ້. ໂອ້ໂຫ ອີໜູອີນີ້ຫຍັງກໍຫົວ. ຕອນນີ້ແດດກໍເຮັດວຽກຕິນ້ອງນະ. ແມ່ນ. ຕອນເປັນວິນເພິ່ນນະ. ເຮັດຫຍັງ ເຮັດເຂົ້າລິນເຂົ້າເຮືອນນະ. ແມ່ນ ນ້ອງຫາກໍເອົາມາຫວ່າງ 4 ໂມງນີ້ບໍ. ໂອ້ຍ ສະແມ່ນພ້າວ ພ້າວໄປເພື່ອໄປສັງເດ້. ແມ່ນຂ້ອຍໄປຮອດ ຂ້ອຍໄປແລ້ວເຈົ້າກັບອັນນັ້ນບໍ? ສອງ ພ້າວແບບມື້ເຮົາພັກ ເຮົາກໍເອົາເຂົ້າທີ່ມື້ຄືຊິບໍ່ໄດ້ວ່າງອີກ ເນາະ. ຢ້ານໄປຂຶ້ນອ້ອຍບໍ່ນ້ອງ? ແມ່ນ. ອັນນີ້ສວນອ້ອຍນີ້ ສວນອ້ອຍໃຜຊັ້ນເຖົ້ານີ້ນະ? ສວນອ້ອຍບໍລິສັດຂອງຄົນໄທ. ໂອ້ ແຕ່ວ່າເພິ່ນເອົາລົດຕັດອັນນີ້. ອັນນີ້ເອົາລົດຕັດເອົາ. ໂດຍ. ປີນີ້ເພິ່ນຊິຕັດຢູ່ບໍ່ ຄືຂີ້ລ້າຍເລີຍ? ຕັດເອົາ ເພາະວ່າເພິ່ນຈົ່ງວ່າເພິ່ນຕ້ອງຕັດ ເອົາບໍ່ຕັດກໍບໍ່ ເພິ່ນກໍຕ້ອງຕັດ ຂີ້ລ້າຍງາມເພິ່ນກໍຕ້ອງຕັດເນາະ ເພາະວ່າຮອດເວລາມັນແຫຼະ. ເອົາ ໂອເຄ ບັດທີນີ້ ເສຍອ້ອຍຫຼາຍເດ້. ຮະ? ລົດຕັດເສຍອ້ອຍຫຼາຍ. ເສຍອ້ອຍຫຼາຍ. ໂດຍ. ຕ້ອງໃຫ້ຈ້າງເຈົ້າເນາະ ຕັດເນາະ ມັນຈັ່ງບໍ່ເສຍອ້ອຍເນາະ. ລົງໄວ້ ລົງໄວ້. ມັນຢຽບ. ເອີ ມັນຢຽບພ້ອມ. ໂດຍ. ນັກຕັດອ້ອຍເພິ່ນຄຸຍ ເພິ່ນຄຸຍ ເພິ່ນວ່າເພິ່ນມື້ໜຶ່ງນີ້ໜັກຢູ່ ເພິ່ນວ່າ ຄັນບໍ່ຮອດແລດ ມື້ລະ 50 ພັນ. ໂອ້ ໄດ້ມັດລະພັນ. ມັດລະພັນ ມື້ລະ 50. ໂອ້ ເກັ່ງຢູ່ພີ່ນ້ອງເອີຍ. ເທື່ອກໍຮ້ອຍ. ໄດ້ ເທື່ອກໍຮ້ອຍ. ໄດ້ 10 ພັນເນາະ ຕຸ້ງເນາະ. ອ້ອຍເຜົາໄດ້ 10 ພັນ. ໄດ້ 10 ພັນ ອ້ອຍເຜົາໜຽວກໍໜຽວ. ມື້ວານນີ້ບໍ່ລະ? ມື້ວານ. ເມື່ອຍກະ ເມື່ອຍກະນອນຫະ. ເມື່ອຍກະນອນ ແນວມັນແຫຼະນ້ອງເອີຍ. ບໍ່ຕ້ອງຟ້າວ ບໍ່ຕ້ອງຟ້າວ. ນັ່ງດີໆ ນັ່ງດີໆ. ບໍ່ຕ້ອງຟ້າວ ບໍ່ຕ້ອງຟ້າວ. ເອົ້າ ຈັ່ງໃດກະ ດຽວອ້າຍຊິແວະມາຫຼິ້ນໃໝ່ເດີ. ມື້ນີ້ບໍ່ຄ່ອຍຄ່ຳລົງແລງ ດຽວອ້າຍຊິພາເມືອ. ເມືອເອົາເມຍອີກນີ້. ເອີຍ ແນວມັນແຫຼະ ຈາກຊິພາເຂົາມາທ່ຽວ ເຂົາຊິບໍ່ເວົ້ານຳອີກແຫຼະ. ຈັ່ງໃດກະສະບາຍດີພີ່ນ້ອງກັນລູກຫຼານ. ສະບາຍດີ ສະບາຍດີລູກ. ສະບາຍດີເຈົ້າ. ສະບາຍດີ. ໂດຍ. ໂອເຄ ພີ່ນ້ອງເອີຍ ມື້ນີ້ກໍເລີຍແວະວຽນມາທາງບ້ານນູນສັນພີ່ນ້ອງ ກໍເລີຍເວົ້າໄດ້ລົມນຳກັນກັບຄອບຄົວຂອງນ້ອງແຕ່ນ້ອງໄລເນາະ ພີ່ນ້ອງເນາະ. ກໍໂຕຄອບຄົວເພິ່ນເຖິງວ່າຊິທຸກຊິຍາກ ກໍຖືກຮັກແພງ ຮັກຖືກຕ້ອງປອງດອງກັນເນາະ ພີ່ນ້ອງເນາະ. ໂອ້ຍ ເຫັນແລ້ວກໍອິດສາ ເຫັນແລ້ວກໍຄິດເຫັນສະພາບເຈົ້າຂອງຕອນຍັງນ້ອຍໆ ຕອນພໍ່ຕາຍປະຕອນນ້ອຍໆ ພີ່ນ້ອງເອີຍ ລຸງກໍແບບນ້ອງເລີຍ ແຕ່ວ່າກໍສູ້ຊີວິດມາຈົນຮອດເທົ່າຊຸມື້ນີ້ ພີ່ນ້ອງ. ລຸງກໍໄດ້ ປາດໂທ້ ເຮືອນຊານບ້ານຊ່ອງເພິ່ນກໍຂຶ້ນໂຄງຮ່າງເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງທີ່ເຂົ້າມາກົດຕິດຕາມ ແລະ ຮັບຊົມ ເຂົ້າມາເປັນກຳລັງແຮງໃຈ ເຂົ້າມາເບິ່ງມາຊົມໂດຍທີ່ບໍ່ຂ້າມໂຄສະນາເນາະ ພີ່ນ້ອງເນາະ. ມື້ນີ້ກະລຸງກະ ເອົ້າ ຈັ່ງໃດກະຂໍຂອບບຸນຂອບຄຸນ FC ລະຫວ່າງໃນປະເທດ ແລະ ຕ່າງປະເທດ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາເບິ່ງມາຊົມ ເຂົ້າມາຄອມເມັນ ຈັ່ງໃດກໍຂໍຂອບຄຸນຂອບຄຸນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຈັ່ງໃດກໍມື້ນີ້ກໍລຸງກໍແວະວຽນມາທາງບ້ານນູນສັນ ມາຫາຢ້ຽມນ້ອງແຕ່ ແລ້ວກໍອັນແມ່ນ້ອງອ້ອມ ມື້ນີ້ກໍເອົາລູກເອົາເມຍມານຳ ຖິ້ມໄວ້ທາງເຮືອນທິດທົງພຸ້ນ ພີ່ນ້ອງເອີຍ. ປະເພິ່ນໄວ້ ແລ່ນມາສົ່ງອັນແມ່ນ້ອງອ້ອມນຳ ມານ້ອງອ້ຳ. ຈັ່ງໃດກໍສຳລັບຄລິບນີ້ລຸງກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍຂໍຂອບຄຸນຂອບຄຸນອີກເທື່ອໜຶ່ງ. ກະຊິລາພີ່ລານ້ອງໄປກ່ອນ ພີ່ນ້ອງ ໄປຮັບລູກຮັບເມຍກ່ອນ ໄປຫາກິນເຂົ້າກິນນ້ຳ. ຈັ່ງໃດກະກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ.